ສະບາຍດີ. ຂ້າພະເຈົ້າຊື່ ຈີນາໂອ. ຂ້າພະເຈົ້າເປັນສາດສະດາຈານພະຍາບານຈາກມະຫາວິທະຍາໄລອິນເຈ. ໃນໂອກາດນີ້, ຂ້າພະເຈົ້າຂໍແນະນຳກ່ຽວກັບການອອກແບບຫ້ອງຮຽນຢ່າງມີປະສິດທິພາບ. ນັ້ນກໍຄືການອອກແບບລະບົບການຮຽນການສອນ, ໂດຍຫຍໍ້ເອີ້ນວ່າ ISD. ຂ້າພະເຈົ້າຈະອະທິບາຍໂດຍການແບ່ງອອກເປັນສີ່ເນື້ອໃນຫຼັກ, ລວມທັງແນວຄິດຂອງການຮຽນການສອນ, ການອອກແບບການຮຽນການສອນ ແລະ ການອອກແບບລະບົບການຮຽນການສອນ ແລະ ແບບຈຳລອງ ADDIE ຂອງ ISD. ພວກເຮົາມາເລີ່ມຕົ້ນດ້ວຍແນວຄວາມຄິດຂອງການຮຽນການສອນ. ກ່ອນອື່ນໝົດ, ພວກເຮົາລອງສົມທຽບການສຶກສາ, ການສອນ ແລະ ການຮຽນການສອນ. ທ່ານສາມາດໃຫ້ຄວາມໝາຍແຕ່ລະດ້ານໂດຍແຍກກັນໄດ້ບໍ່? ເວົ້າແບບງ່າຍໆ, ໃນຂະນະທີ່ການສຶກສາແມ່ນຄຳສັບທີ່ກວ້າງຂວາງທີ່ສຸດ, ການສອນໝາຍເຖິງການກະທຳທີ່ຊ່ວຍໃຫ້ຄົນອື່ນຮຽນຮູ້ໃນຄວາມໝາຍທີ່ແຄບລົງ. ແຕ່ວ່າການຮຽນການສອນສາມາດເວົ້າໄດ້ວ່າແມ່ນການຖ່າຍທອດເນື້ອໃນແບບມີໂຄງສ້າງ ຫຼື ເປັນລະບົບ. ກ່າວອີກຢ່າງໜຶ່ງ, ການສຶກສາແມ່ນຂະບວນການທີ່ກວ້າງຂວາງ ແລະ ແບບລວມທັງໝົດ, ເປັນທາງການ ຫຼື ບໍ່ເປັນທາງການ, ເຊິ່ງອຳນວຍຄວາມສະດວກໃຫ້ແກ່ການຮຽນຮູ້ ແລະ ການພັດທະນາຂອງນັກສຶກສາດ້ານສະຕິປັນຍາ, ອາລົມ, ສັງຄົມ ແລະ ສິນທຳຕະຫຼອດຊີວິດຂອງພວກເຂົາ. ການສອນແມ່ນສ່ວນໜຶ່ງຂອງການສຶກສາ ແລະ ເປັນການກະທຳໂດຍເຈດຕະນາໃນການຖ່າຍທອດຄວາມຮູ້, ທັກສະ, ທັດສະນະຄະຕິ ຫຼື ຄຸນຄ່າໃຫ້ແກ່ຜູ້ຮຽນ, ເຊິ່ງມັກຈະໄດ້ຮັບການນຳສະເໜີໂດຍຄູສອນ. ການຮຽນການສອນແມ່ນວິທີການທີ່ເປັນລະບົບ ແລະ ມີໂຄງສ້າງໃນການຖ່າຍທອດຂໍ້ມູນ ຫຼື ທັກສະສະເພາະ, ມັກຈະມີຜົນໄດ້ຮັບການຮຽນຮູ້ທີ່ກຳນົດໄວ້. ຕາຕະລາງນີ້ແມ່ນຕາຕະລາງທີ່ຊັດເຈນຂອງການຝຶກອົບຮົມທີ່ສຸມໃສ່ຈຸດສຸມໃດໜຶ່ງ, ຂອບເຂດ ແລະ ລັກສະນະ. ໃນຕອນນີ້, ທ່ານສາມາດບອກຄວາມແຕກຕ່າງໄດ້ຫຼືບໍ່? ຄວາມແຕກຕ່າງທີ່ສຳຄັນທີ່ສຸດແມ່ນວ່າການສຶກສາເປັນແນວຄວາມຄິດທີ່ໃຫຍ່ທີ່ສຸດ. ການສອນແມ່ນການກະທຳຂອງຄູສອນໃນການສອນນັກສຶກສາ ແລະ ການຮຽນການສອນແມ່ນເປັນລະບົບ. ດັ່ງນັ້ນ, ໃນເວລານີ້, ຂ້າພະເຈົ້າຈະສຸມໃສ່ການຮຽນການສອນ, ບໍ່ແມ່ນການສຶກສາ ຫຼື ການສອນ. ພວກເຮົາຈະຮຽນຮູ້ກ່ຽວກັບການຮຽນການສອນ, ການອອກແບບການຮຽນການສອນ ແລະ ການອອກແບບລະບົບການຮຽນການສອນ. ທ່ານ ເພີຄິນ ໄດ້ກ່າວໄວ້ວ່າ, ການຮຽນການສອນຄວນໃຫ້ຂໍ້ມູນທີ່ຊັດເຈນ, ການປະຕິບັດໂດຍມີການພິຈາລະນາ, ຂໍ້ຄິດເຫັນທີ່ເປັນຂໍ້ມູນ ແລະ ແຮງຈູງໃຈພາຍໃນ ຫຼື ພາຍນອກທີ່ເຂັ້ມແຂງ. ພວກເຮົາພາກັນມາເບິ່ງແຕ່ລະລາຍການຮ່ວມກັນ. ການຮຽນການສອນຄວນໃຫ້ຂໍ້ມູນທີ່ຊັດເຈນ, ໝາຍຄວາມວ່າການຮຽນການສອນຄວນໃຫ້ຄຳອະທິບາຍທີ່ຊັດເຈນ, ຕົວຢ່າງຂອງເປົ້າໝາຍ, ຄວາມຮູ້ທີ່ຈຳເປັນ ແລະ ການປະຕິບັດທີ່ຄາດຫວັງ. ການປະຕິບັດໂດຍມີການພິຈາລະນາ ໝາຍຄວາມວ່າການຮຽນການສອນຄວນໃຫ້ໂອກາດສຳລັບຜູ້ຮຽນໃນການເຂົ້າຮ່ວມຢ່າງຫ້າວຫັນ ແລະ ສະທ້ອນຄືນໃນສິ່ງທີ່ຕ້ອງເຮັດ, ບໍ່ວ່າຈະເປັນການແກ້ໄຂບັນຫາໃນການເຮັດວຽກ ຫຼື ການຂຽນບົດຄວາມ ແລະ ອື່ນໆ. ຂໍ້ຄິດເຫັນທີ່ເປັນຂໍ້ມູນ ໝາຍຄວາມວ່າຜູ້ຮຽນຮູ້ຄວນໄດ້ຮັບຄຳແນະນຳທີ່ຊັດເຈນ ແລະ ລະອຽດກ່ຽວກັບຜົນງານຂອງພວກເຂົາ ໂດຍການຮຽນການສອນ ເພື່ອຊ່ວຍໃຫ້ພວກເຂົາດຳເນີນການຮຽນໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ແຮງຈູງໃຈພາຍໃນ ຫຼື ພາຍນອກທີ່ເຂັ້ມແຂງ ໝາຍຄວາມວ່າ ການຮຽນການສອນຄວນໃຫ້ລາງວັນທີ່ພຽງພໍສຳລັບກິດຈະກຳຕ່າງໆ. ເມື່ອກິດຈະກຳບາງຢ່າງໜ້າສົນໃຈຫຼາຍ, ຜູ້ຮຽນຮູ້ກໍມີແຮງຈູງໃຈພາຍໃນ ແລະ ຕ້ອງການເຂົ້າຮ່ວມດ້ວຍຕົນເອງ. ເມື່ອຜູ້ຮຽນຮູ້ສະແດງຜົນສຳເລັດບາງຢ່າງທີ່ພວກເຂົາສົນໃຈ, ກໍຈະກາຍເປັນແຮງຈູງໃຈພາຍນອກ ແລະ ໃນເວລານີ້ ຜູ້ຮຽນຮູ້ຈະເຂົ້າສູ່ກິດຈະກຳການຮຽນຮູ້ຢ່າງເຕັມສ່ວນ. ພວກເຮົາພາກັນມາເບິ່ງທີ່ການອອກແບບການຮຽນການສອນ. ພວກເຮົາມາກຳນົດຄວາມໝາຍຂອງການອອກແບບການຮຽນການສອນ ນັບແຕ່ຕອນນີ້ເປັນຕົ້ນໄປ. ດັ່ງທີ່ໄດ້ກ່າວມາຂ້າງເທິງ, ການສຶກສາຄວນມີການອອກແບບການຮຽນການສອນ. ການຮຽນການສອນກໍແມ່ນສ່ວນໜຶ່ງຂອງການສຶກສາ, ແຕ່ວ່າແຕກຕ່າງຈາກການສອນຢູ່ບ່ອນວ່າໄດ້ຮັບການອອກແບບ. ໃນທີ່ນີ້ ການອອກແບບແມ່ນມີຄວາມສຳຄັນ. ດັ່ງນັ້ນ, ການອອກແບບການຮຽນການສອນ ສາມາດກຳນົດໄດ້ວ່າເປັນກິດຈະກຳວິຊາຊີບທີ່ດຳເນີນໂດຍຄູສອນ ຫຼື ຜູ້ພັດທະນາການສຶກສາ ເພື່ອຊອກຫາ ແລະ ກຳນົດວິທີການສອນ ແລະ ວິທີການທີ່ເໝາະສົມທີ່ສຸດ ເພື່ອບັນລຸຜົນໄດ້ຮັບການຮຽນຮູ້ທີ່ສາມາດປັບປຸງການສຶກສາດ້ານວິຊາການຂອງນັກສຶກສາ. ການອອກແບບການຮຽນການສອນສາມາດສ້າງຄວາມແຕກຕ່າງໃນຄວາມຮູ້ ແລະ ທັກສະຂອງຜູ້ຮຽນສຳລັບເນື້ອໃນການຮຽນຮູ້ໂດຍສະເພາະ. ທ່ານ ໂຣເບີດ ກາເນ ຖືວ່າເປັນໜຶ່ງໃນຜູ້ປະກອບສ່ວນສຳຄັນທີ່ສຸດຕໍ່ວິທີການສ້າງລະບົບໃນການອອກແບບການຮຽນການສອນ ແລະ ທິດສະດີຂອງລາວໄດ້ນຳສະເໜີແນວຄວາມຄິດທີ່ມີຄຸນຄ່າຈຳນວນຫຼວງຫຼາຍສຳລັບຜູ້ຝຶກອົບຮົມ ແລະ ຄູສອນ. ໂຣເບີດ ກາເນ ໄດ້ອະທິບາຍເຖິງເງື່ອນໄຂເບື້ອງຕົ້ນສຳລັບການອອກແບບການຮຽນການສອນເປັນສີ່ວິທີ. ສີ່ເງື່ອນໄຂເບື້ອງຕົ້ນຂອງກາເນ ໄດ້ເນັ້ນຢ້ຳວ່າ ການອອກແບບການຮຽນການສອນຕ້ອງ ໜຶ່ງ ຄຳນຶງເຖິງຄວາມແຕກຕ່າງຂອງບຸກຄົນ, ສອງ ນຳໃຊ້ບັນດາຫຼັກການຮຽນຮູ້, ສາມ ລວມເອົາອົງປະກອບການສອນທັງໝົດ ແລະ ສີ່ ວາງແຜນຢ່າງເປັນລະບົບຕະຫຼອດກອບໄລຍະເວລາສັ້ນ ແລະ ໄລຍະຍາວ. ວິທີທີໜຶ່ງ ຄຳນຶງເຖິງຄວາມແຕກຕ່າງຂອງບຸກຄົນ, ໝາຍຄວາມວ່າ ວາງແຜນໃຫ້ການຮຽນຮູ້ຂອງຜູ້ຮຽນແຕ່ລະຄົນເກີດຂຶ້ນຢ່າງມີປະສິດທິພາບ, ໂດຍຄຳນຶງເຖິງຄວາມແຕກຕ່າງຂອງບຸກຄົນຈາກຜູ້ຮຽນຮູ້. ກ່າວອີກຢ່າງໜຶ່ງ, ການຮຽນການສອນຄວນດັດປັບໃຫ້ເໝາະສົມກັບຄວາມຫຼາກຫຼາຍຂອງຜູ້ຮຽນ, ຄວາມຮູ້ພື້ນຖານ, ຄວາມສາມາດ, ແຮງຈູງໃຈ ແລະ ຮູບແບບການຮຽນຮູ້. ວິທີທີສອງ ນຳໃຊ້ບັນດາຫຼັກການຮຽນຮູ້, ໝາຍຄວາມວ່າ ພິຈາລະນາເງື່ອນໄຂການຮຽນຮູ້ທີ່ຈຳເປັນເພື່ອບັນລຸຜົນໄດ້ຮັບທີ່ຕ້ອງການ ໂດຍອີງໃສ່ຫຼັກການການຮຽນຮູ້. ກ່າວອີກຢ່າງໜຶ່ງ, ການຮຽນການສອນຕ້ອງສະທ້ອນຫຼັກການຂອງການຮຽນຮູ້ຂອງມະນຸດ, ລວມທັງການປະຕິບັດ, ຂໍ້ຄິດເຫັນ, ການສະໜັບສະໜູນ ຫຼື ການຈັດລຳດັບ. ວິທີທີສາມ ລວມເອົາອົງປະກອບການສອນທັງໝົດ, ໝາຍຄວາມວ່າ ວາງແຜນໃຫ້ອົງປະກອບທັງໝົດຂອງຫ້ອງຮຽນມີປະຕິກິລິຍາຕໍ່ກັນຢ່າງມີປະສິດທິພາບເພື່ອບັນລຸເປົ້າໝາຍ. ກ່າວອີກຢ່າງໜຶ່ງ, ການຮຽນການສອນຄວນລວມເອົາຜົນໄດ້ຮັບການຮຽນຮູ້, ຍຸດທະສາດການສອນ, ເນື້ອໃນ, ສື່ການສອນ ແລະ ການປະເມີນຜົນ ເພື່ອໃຫ້ສິ່ງດັ່ງກ່າວເຮັດວຽກຮ່ວມກັນ. ວິທີທີສີ່ ວາງແຜນຢ່າງເປັນລະບົບຕະຫຼອດກອບໄລຍະເວລາສັ້ນ ແລະ ໄລຍະຍາວ. ໝາຍຄວາມວ່າ ກະກຽມຊຸດແຜນຂອງການຮຽນຮູ້ຈາກໄລຍະສັ້ນຫາໄລຍະຍາວ, ລວມທັງແຜນໜ່ວຍງານ, ພາກຮຽນ ຫຼື ແຜນປະຈຳປີ. ກ່າວອີກຢ່າງໜຶ່ງ, ການຮຽນການສອນຕ້ອງໄດ້ຮັບການຈັດລຳດັບຢ່າງເປັນລະບົບ ແລະ ວາງແຜນຕະຫຼອດເວລາ, ບໍ່ແມ່ນພຽງແຕ່ມາດຕະການຊົ່ວຄາວ. ໂຣເບີດ ແກນເຍ ໄດ້ແນະນຳຮູບແບບຈຳລອງຂອງການອອກແບບການຮຽນການສອນດ້ວຍເກົ້າເຫດການຂອງການຮຽນການສອນສຳລັບຫ້ອງຮຽນ. ໂດຍອີງຕາມຮູບແບບຈຳລອງການປະມວນຜົນຂໍ້ມູນຂອງເຫດການທາງຈິດໃຈທີ່ເກີດຂຶ້ນນັ້ນ, ເມື່ອເວລາທີ່ຜູ້ໃຫຍ່ໄດ້ຮັບສິ່ງກະຕຸ້ນຕ່າງໆ ແລະ ສຸມໃສ່ຜົນໄດ້ຮັບການຮຽນຮູ້ ແລະ ວິທີການຈັດລຽງເຫດການການຮຽນການສອນສະເພາະ, ພວກເຂົາຈຶ່ງສາມາດບັນລຸຕາມຜົນໄດ້ຮັບເຫຼົ່ານັ້ນ. ທິດສະດີຂອງແກນເຍໄດ້ຖືກນຳໃຊ້ກັບການອອກແບບການຮຽນການສອນໃນຫຼາຍຂົງເຂດ ເຊັ່ນ ການທະຫານ, ການບິນ, ຄວາມເປັນຜູ້ນຳ, ວິສະວະກຳ ແລະ ການດູແລສຸຂະພາບ. ຕໍ່ໄປນີ້ແມ່ນເກົ້າເຫດການຂອງການຮຽນການສອນສຳລັບຫ້ອງຮຽນ. ພວກເຮົາພາກັນມາກວດສອບຄືນແຕ່ລະເຫດການຂອງການຮຽນການສອນ. ແຕ່ລະເຫດການຂອງການຮຽນການສອນທັງເກົ້າໄດ້ເນັ້ນໜັກຂ້າງລຸ່ມນີ້, ຕາມດ້ວຍວິທີການຕົວຢ່າງເພື່ອຊ່ວຍປະຕິບັດເຫດການຕ່າງໆໃນການຮຽນການສອນຂອງທ່ານເອງ. ສຳລັບຕົວຢ່າງການພະຍາບານ, ກະລຸນາຈິນຕະນາການຫ້ອງຮຽນກ່ຽວກັບການໃຫ້ຢາທີ່ປອດໄພ. ເຫດການທຳອິດ, ການດຶງດູດຄວາມສົນໃຈຂອງນັກສຶກສາ. ນັ້ນກໍຄືການຕ້ອນຮັບ, ຄູສອນຄວນຮັບປະກັນວ່າຜູ້ຮຽນພ້ອມທີ່ຈະຮຽນຮູ້ ແລະ ເຂົ້າຮ່ວມໃນກິດຈະກຳໂດຍການນຳສະເໜີສິ່ງກະຕຸ້ນເພື່ອດຶງດູດຄວາມສົນໃຈຂອງພວກເຂົາ. ດັ່ງນັ້ນ, ຄູສອນຄວນດຶງດູດຄວາມສົນໃຈ ແລະ ສຸມໃສ່ຜູ້ຮຽນກ່ອນທີ່ຈະເລີ່ມຕົ້ນບົດຮຽນ. ຕົວຢ່າງຂອງຫ້ອງຮຽນການຢາ. ເລີ່ມຕົ້ນຫ້ອງຮຽນດ້ວຍວິດີໂອສັ້ນໆຂອງກໍລະນີຕົວຈິງທີ່ກ່ຽວຂ້ອງກັບຄວາມຜິດພາດທາງການຢາ ໄດ້ນຳໄປສູ່ບັນຫາຄວາມປອດໄພຂອງຄົນເຈັບຢ່າງຮ້າຍແຮງ ແລະ ຖາມວ່າ ມີຫຍັງແດ່ທີ່ສາມາດປ້ອງກັນສິ່ງນີ້ໄດ້? ເຫດການທີສອງ, ແຈ້ງວັດຖຸປະສົງໃຫ້ນັກສຶກສາຮັບຮູ້, ນັ້ນກໍຄື ຄວາມຄາດຫວັງ. ຜູ້ຮຽນຄວນຮັບຊາບເຖິງຈຸດປະສົງ ແລະ ຄວາມຄາດຫວັງ. ດັ່ງນັ້ນ, ຄວນແຈ້ງໃຫ້ນັກສຶກສາຮັບຮູ້ກ່ຽວກັບຈຸດປະສົງ ຫຼື ຜົນໄດ້ຮັບສຳລັບຫຼັກສູດ ແລະ ບົດຮຽນສ່ວນບຸກຄົນ ເພື່ອຊ່ວຍໃຫ້ພວກເຂົາເຂົ້າໃຈວ່າພວກເຂົາໄດ້ຮັບຄວາມຄາດຫວັງໃຫ້ຮຽນຮູ້ ແລະ ເຮັດຫຍັງ. ນຳສະເໜີຈຸດປະສົງກ່ອນທີ່ການຮຽນການສອນຈະເລີ່ມຕົ້ນ. ພວກເຮົາກັບຄືນໄປຫາຫ້ອງຮຽນການຢາ. ຕົວຢ່າງ, ທ່ານສາມາດເລີ່ມຕົ້ນດ້ວຍ, ໃນຕອນທ້າຍຂອງຫ້ອງຮຽນນີ້, ທ່ານສາມາດນຳໃຊ້ຫ້າສິດທິໃນການໃຫ້ຢາ. ເຫດການທີສາມ, ກະຕຸ້ນໃຫ້ຄົ້ນຄິດເຖິງການຮຽນຮູ້ກ່ອນໜ້າ, ນັ້ນກໍຄືການທົບທວນຄືນ, ແມ່ນການເຊື່ອມໂຍງຄວາມຮູ້ໃໝ່ກັບສິ່ງທີ່ຜູ້ຮຽນຮູ້ຢູ່ແລ້ວ. ທ່ານຕ້ອງຊ່ວຍໃຫ້ນັກສຶກສາເຂົ້າໃຈຂໍ້ມູນໃໝ່ໂດຍການເຊື່ອມໂຍງກັບສິ່ງທີ່ພວກເຂົາຮູ້ຢູ່ແລ້ວ ຫຼື ສິ່ງທີ່ພວກເຂົາໄດ້ປະສົບມາແລ້ວ. ຕົວຢ່າງໃນຫ້ອງຮຽນການຢາ. ທ່ານສາມາດຖາມນັກສຶກສາວ່າ, ທ່ານຈື່ຫຍັງໄດ້ແດ່ກ່ຽວກັບແນວຄິດພື້ນຖານທາງດ້ານການຢາທີ່ພວກເຮົາໄດ້ຮຽນຮູ້ໃນອາທິດແລ້ວນີ້, ເຊັ່ນ ການດູດຊຶມຂອງຢາ ແລະ ປະລິມານຢາທີ່ຫຼຸດລົງ. ເຫດການທີສີ່, ນຳສະເໜີເນື້ອໃນ, ນັ້ນກໍຄື ການຮັບຮູ້ແບບຄັດເລືອກ. ທ່ານຕ້ອງນຳສະເໜີເນື້ອໃນໃໝ່ໃນຮູບແບບທີ່ມີການຈັດຕັ້ງຊັດເຈນ. ນຳໃຊ້ຍຸດທະສາດເພື່ອນຳສະເໜີ ແລະ ຊີ້ນຳເນື້ອໃນບົດຮຽນ ເພື່ອໃຫ້ການຮຽນການສອນມີປະສິດທິພາບຫຼາຍຂຶ້ນ. ຈັດລະບຽບ ແລະ ຈັດກຸ່ມເນື້ອໃນດ້ວຍວິທີການທີ່ມີຄວາມໝາຍ ແລະ ໃຫ້ຄຳອະທິບາຍຫຼັງຈາກການສາທິດ. ຍົກຕົວຢ່າງ, ນຳສະເໜີການບັນຍາຍດ້ວຍແຜນວາດທີ່ສະແດງຂັ້ນຕອນຂອງການໃຫ້ຢາທີ່ມີຄວາມປອດໄພ. ຈາກນັ້ນ, ສາທິດການຈຳລອງຂັ້ນຕອນດັ່ງກ່າວຂ້າງຕຽງຄົນເຈັບ. ເຫດການທີຫ້າ, ໃຫ້ຄຳແນະນຳການຮຽນຮູ້, ນັ້ນກໍຄື ການເຂົ້າລະຫັດຄວາມໝາຍ, ແມ່ນການນຳສະເໜີບົດບາດ ແລະ ແນະນຳນັກສຶກສາກ່ຽວກັບຍຸດທະສາດ ເພື່ອຊ່ວຍພວກເຂົາໃນການຮຽນຮູ້ເນື້ອໃນ ແລະ ຊັບພະຍາກອນທີ່ມີຢູ່. ກ່າວອີກຢ່າງໜຶ່ງ, ຊ່ວຍໃຫ້ນັກສຶກສາຮຽນຮູ້ວິທີການຮຽນຮູ້. ຕົວຢ່າງຂອງຫ້ອງຮຽນການຢາ, ທ່ານສາມາດໃຊ້ຄຳຫຍໍ້ຊ່ວຍຈື່ຈຳເຊັ່ນ ຫ້າສິດທິ ແລະ ສະແດງແຜນຜັງຂັ້ນຕອນຂອງການກວດສອບ. ຊຸກຍູ້ໃຫ້ນັກສຶກສາໃຊ້ລາຍການກວດ. ເຫດການທີຫົກ, ກະຕຸ້ນໃຫ້ເກີດການປະຕິບັດ, ນັ້ນກໍຄື ພາກປະຕິບັດຕົວຈິງ. ໃຫ້ນັກສຶກສາຝຶກປະຕິບັດທັກສະ ຫຼື ຄວາມຮູ້ໃໝ່. ໃຫ້ນັກສຶກສານຳໃຊ້ສິ່ງທີ່ພວກເຂົາໄດ້ຮຽນຮູ້ ເພື່ອເສີມສ້າງທັກສະ ແລະ ຄວາມຮູ້ໃໝ່ ແລະ ເພື່ອຢືນຢັນຄວາມເຂົ້າໃຈທີ່ຖືກຕ້ອງຂອງແນວຄິດຫຼັກສູດ. ທ່ານຄິດແນວໃດກ່ຽວກັບຕົວຢ່າງ? ໃຫ້ນັກສຶກສາຝຶກການຈັດແຈງຢາໃນຫ້ອງທົດລອງຈຳລອງ, ກວດສອບປ້າຍກຳກັບ, ຄິດໄລ່ປະລິມານຢາ ແລະ ສັກຢາໃຫ້ກັບຫຸ່ນຈຳລອງ. ເຫດການທີເຈັດ, ໃຫ້ຂໍ້ສະເໜີແນະ, ນັ້ນກໍຄື ການສົ່ງເສີມທ່າແຮງ. ແມ່ນການໃຫ້ຂໍ້ສະເໜີແນະທີ່ທັນເວລາ, ທັນທີ, ສະເພາະຂອງຜົນງານຂອງນັກສຶກສາ ເພື່ອປະເມີນ ແລະ ອຳນວຍຄວາມສະດວກໃນການຮຽນຮູ້ ເພື່ອໃຫ້ນັກສຶກສາສາມາດກຳນົດຊ່ອງວ່າງໃນຄວາມເຂົ້າໃຈກ່ອນທີ່ຈະຊ້າເກີນໄປ ເພື່ອເສີມສ້າງການປະຕິບັດທີ່ຖືກຕ້ອງ ແລະ ແກ້ໄຂຄວາມຜິດພາດ. ໃນຫ້ອງຮຽນຂອງທ່ານ, ທ່ານສາມາດໃຫ້ຄຳຄິດເຫັນ ຫຼັງຈາກນັກສຶກສາແຕ່ລະຄົນສຳເລັດການຝຶກປະຕິບັດ. ເຫດການທີແປດ ປະເມີນຜົນການປະຕິບັດ, ນັ້ນກໍຄື ການທົບທວນຄືນ ແລະ ການສະໜັບສະໜູນ ແມ່ນການທົດສອບວ່າຜົນໄດ້ຮັບການຮຽນຮູ້ທີ່ຄາດຫວັງໄດ້ຖືກບັນລຸເປົ້າໝາຍຂອງຫຼັກສູດທີ່ໄດ້ກ່າວໄວ້ກ່ອນໜ້ານີ້. ສຳລັບການປະເມີນຜົນການປະຕິບັດການໃຫ້ຢາ, ທ່ານສາມາດປະເມີນນັກສຶກສາດ້ວຍການສອບເສັງໂອສຄີ. ເຫດການທີເກົ້າ ເສີມສ້າງການເກັບຮັກສາ ແລະ ການຖ່າຍທອດ, ນັ້ນກໍຄື ລັກສະນະໂດຍທົ່ວໄປ ແມ່ນການຊ່ວຍໃຫ້ຜູ້ຮຽນຈື່ຈຳຂໍ້ມູນໄດ້ຫຼາຍຂຶ້ນ ໂດຍການໃຫ້ໂອກາດພວກເຂົາເຊື່ອມໂຍງແນວຄວາມຄິດຫຼັກສູດເຂົ້າກັບການນຳໃຊ້ໃນໂລກຕົວຈິງທີ່ອາດຈະເກີດຂຶ້ນ. ຍົກຕົວຢ່າງ, ຫຼັງຈາກການສອບເສັງໂອສຄີ ເປັນເຫດການທີແປດ, ສົນທະນາກ່ຽວກັບວິທີທີ່ຫຼັກການການໃຫ້ຢາຖືກນຳໃຊ້ໃນສະພາບແວດລ້ອມທີ່ແຕກຕ່າງກັນ ແລະ ວິທີທີ່ພວກເຂົາຈະຕ້ອງປ້ອງກັນຄວາມຜິດພາດ. ເກົ້າເຫດການຂອງແກນເຍ ໄດ້ນຳສະເໜີໂຄງຮ່າງການຮຽນການສອນແບບຂັ້ນຕອນຕາມລຳດັບທີ່ເໝາະສົມສຳລັບການສຶກສາພະຍາບານ, ໂດຍສະເພາະການຮຽນຮູ້ທີ່ອີງໃສ່ທັກສະ ເຊັ່ນ ຄວາມປອດໄພຂອງຢາ, ການດູແລບາດແຜ ຫຼື ການສື່ສານກັບຄົນເຈັບ. ຕອນນີ້ຂ້າພະເຈົ້າຈະນຳສະເໜີກ່ຽວກັບການອອກແບບລະບົບການຮຽນການສອນ. ISD ໄດ້ຮັບການກຳນົດວ່າເປັນຂັ້ນຕອນສຳລັບການພິຈາລະນາຫ້ອງຮຽນທີ່ເປັນລະບົບ ແລະ ການອອກແບບລະບົບຍ່ອຍຂອງຫ້ອງຮຽນຢ່າງເປັນລະບົບ ໂດຍຜ່ານການວິເຄາະ, ການອອກແບບ, ການພັດທະນາ, ການຈັດຕັ້ງປະຕິບັດ ແລະ ການປະເມີນຜົນເພື່ອແກ້ໄຂບັນຫາດ້ານການສຶກສາ. ພວກເຮົາສາມາດກຳນົດ ISD ອີກຄັ້ງອອກເປັນສອງຂອບເຂດ. ໃນຄວາມໝາຍທີ່ແຄບ, ISD ໄດ້ຮັບການກຳນົດວ່າເປັນຂະບວນການຄັດເລືອກ ແລະ ວາງແຜນວິທີການສອນທີ່ເໝາະສົມທີ່ສຸດ ທີ່ສາມາດປ່ຽນແປງຄວາມຮູ້, ທັກສະ ແລະ ທັດສະນະຄະຕິຂອງຜູ້ຮຽນ ເພື່ອໃຫ້ພວກເຂົາສາມາດບັນລຸຜົນໄດ້ຮັບການຮຽນຮູ້ຢ່າງມີປະສິດທິພາບຫຼາຍຂຶ້ນ. ປະການທີສອງ, ໃນຄວາມໝາຍທີ່ກວ້າງ, ISD ໄດ້ຮັບການກຳນົດວ່າເປັນຂະບວນການທັງໝົດຂອງການວິເຄາະ, ການອອກແບບ, ການພັດທະນາ, ການດຳເນີນການ ແລະ ການປະເມີນຜົນບັນຫາກ່ຽວຂ້ອງກັບການສຶກສາມະນຸດ ແລະ ການແກ້ໄຂບັນຫາດັ່ງກ່າວ. ISD ໄດ້ຮັບການອອກແບບຮ່ວມກັນກັບແຕ່ລະຂັ້ນຕອນຂອງການອອກແບບການສິດສອນ. ດັ່ງນັ້ນ, ຈຶ່ງເປັນໄປໄດ້ທີ່ຈະວາງແຜນຍຸດທະສາດການສິດສອນທີ່ເໝາະສົມ ແລະ ມີປະສິດທິພາບທີ່ສຸດສຳລັບເປົ້າໝາຍ ແລະ ທ່ານສາມາດປະສົບຜົນສຳເລັດໃນກິດຈະກຳການສອນທີ່ມີປະສິດທິພາບຫຼາຍຂຶ້ນ ໂດຍການແກ້ໄຂ ແລະ ເສີມສ້າງຂໍ້ຜິດພາດທີ່ເກີດຂຶ້ນໃນລະຫວ່າງຂະບວນການອອກແບບການຮຽນການສອນຢ່າງຕໍ່ເນື່ອງ. ດ້ວຍເຫດຜົນນີ້, ISD ຈຶ່ງເປັນສິ່ງທີ່ມີຄວາມຈຳເປັນ. ISD ຕ້ອງແທດເໝາະ ແລະ ສອດຄ່ອງກັບຜົນໄດ້ຮັບການຮຽນຮູ້ ແລະ ຂັ້ນຕອນຂອງການອອກແບບການຮຽນການສອນຄວນໄດ້ຮັບການເຂົ້າເຖິງແບບເນັ້ນຜູ້ຮຽນຮູ້ເປັນສູນກາງ ແລະ ພວກເຮົາຈຳເປັນຕ້ອງເພີ່ມປະສິດທິພາບສູງສຸດໂດຍການກຳຈັດເນື້ອໃນທີ່ບໍ່ຈຳເປັນ ແລະ ເພີ່ມປະສິດທິພາບດ້ານຊັບພະຍາກອນ ແລະ ຄວນຈະໄດ້ຮັບການອອກແບບໂດຍມີການປັບຕົວ ເພື່ອໃຫ້ສາມາດນຳໃຊ້ກັບສະພາບແວດລ້ອມການຮຽນຮູ້ທີ່ຫຼາກຫຼາຍ. ສຸດທ້າຍ, ISD ຄວນຈະສົ່ງເສີມການພັດທະນາຢ່າງຕໍ່ເນື່ອງ, ປັບປຸງສື່ການສອນ ແລະ ວິທີການເພື່ອບັນລຸຜົນໄດ້ຮັບທີ່ຍືນຍົງ. ນອກຈາກນີ້, ຍັງມີແບບຈຳລອງ ADDIE ເຊິ່ງເປັນແບບຈຳລອງພື້ນຖານຫຼາຍຂອງ ISD. ອົງປະກອບທີ່ສຳຄັນຂອງ ISD ແມ່ນ ການວິເຄາະ, ການອອກແບບ, ການພັດທະນາ, ການຈັດຕັ້ງປະຕິບັດ ແລະ ການປະເມີນຜົນ. ພວກເຮົາສາມາດເອີ້ນສິ່ງນີ້ວ່າ ADDIE. ການວິເຄາະແມ່ນຂັ້ນຕອນທຳອິດໃນ ISD, ລວມທັງການວິເຄາະຢ່າງລະອຽດຈາກຜູ້ຮັບຟັງ, ການຮູ້ຈັກເປົ້າໝາຍ ແລະ ຄວາມເຂົ້າໃຈໃນປັດຈຸບັນ. ຂັ້ນຕອນທີສອງແມ່ນການອອກແບບ. ບົນພື້ນຖານຜົນໄດ້ຮັບຂອງຂັ້ນຕອນການວິເຄາະ, ໄລຍະການອອກແບບສາມາດກຳນົດໂຄງສ້າງທົ່ວໄປ ແລະ ຮູບແບບຂອງສື່ການຮຽນການສອນ. ຂັ້ນຕອນນີ້ປະກອບດ້ວຍການກຳນົດຈຸດປະສົງການຮຽນຮູ້, ການກຳນົດເນື້ອໃນ, ເຕັກນິກທາງວິຊາການ ແລະ ວິທີການປະເມີນຜົນ. ໃນຂັ້ນຕອນທີສາມ, ການພັດທະນາສື່ການຮຽນການສອນແມ່ນໄດ້ຮັບການສ້າງຂຶ້ນໂດຍອີງໃສ່ຂັ້ນຕອນການອອກແບບທີສອງເປັນຫຼັກ. ໃນຂັ້ນຕອນທີສີ່, ການຈັດຕັ້ງປະຕິບັດກ່ຽວຂ້ອງກັບການນຳໃຊ້ສື່ການຮຽນການສອນໃຫ້ກັບຜູ້ຮຽນຮູ້. ຂັ້ນຕອນສຸດທ້າຍຂອງ SD ການປະເມີນຜົນ, ລວມທັງການປະເມີນຜົນໃນລະຫວ່າງດຳເນີນງານ ແລະ ແບບສະຫຼຸບ ແມ່ນວິທີການທີ່ປະຕິບັດເລື້ອຍໆ, ເຊິ່ງເກີດຂຶ້ນຕະຫຼອດວົງຈອນ ISD ທັງໝົດ. ຮູບແບບຈຳລອງ SD ເປັນກອບການອອກແບບການຮຽນການສອນແບບຄລາສສິກ ແລະ ຖືກນຳໃຊ້ຢ່າງກວ້າງຂວາງ. ໃນຮູບແບບຈຳລອງ SD ເຊິ່ງເລີ່ມຕົ້ນດ້ວຍການປະເມີນຜົນ ແລະ ການວິເຄາະຢ່າງເລິກເຊິ່ງຂອງຜູ້ຮຽນຮູ້ ແລະ ຄວາມຕ້ອງການຂອງພວກເຂົາ, ຕາມດ້ວຍການອອກແບບສື່ການຮຽນການສອນ, ການພັດທະນາຂອງສື່ເຫຼົ່ານີ້, ການຈັດຕັ້ງປະຕິບັດ ແລະ ວົງຈອນການປະເມີນຜົນຢ່າງຕໍ່ເນື່ອງ. ຮູບແບບຈຳລອງ SD ຊ່ວຍໃຫ້ມີການປັບປຸງ, ສະໜັບສະໜູນໃຫ້ສາມາດປັບປ່ຽນໄດ້ ແລະ ເໝາະສົມກັບສະພາບການຮຽນຮູ້ທີ່ຫຼາກຫຼາຍ. ISD ແມ່ນວິທີການທີ່ຄອບຄຸມ ແລະ ເປັນລະບົບເພື່ອສ້າງປະສົບການການຮຽນຮູ້ດ້ານການສຶກສາທີ່ມີຜົນກະທົບ ໂດຍການລວມເອົາການວິເຄາະ, ການອອກແບບ, ການພັດທະນາ, ການຈັດຕັ້ງປະຕິບັດ ແລະ ການປະເມີນຜົນ. ISD ຮັບປະກັນວ່າ ສື່ການຮຽນການສອນແມ່ນເນັ້ນໃສ່ຜູ້ຮຽນເປັນສູນກາງ, ມີປະສິດທິພາບ ແລະ ປັບປ່ຽນໄດ້. ໃນຂະນະທີ່ພາບລວມຂອງການຮຽນຮູ້ຍັງຄົງສືບຕໍ່ພັດທະນາ, ຄວາມສຳຄັນຂອງ ISD ກາຍເປັນສິ່ງທີ່ຊັດເຈນຂຶ້ນໃນການສ້າງການຮຽນຮູ້ທີ່ມີຄວາມໝາຍ ແລະ ປະສົບຜົນສຳເລັດ. ດັ່ງນັ້ນ, ກະລຸນາພັດທະນາຫ້ອງຮຽນໂດຍການນຳໃຊ້ເກົ້າເຫດການຂອງແກນເຍໃນຫ້ອງຮຽນຂອງທ່ານ ແລະ ພັດທະນາກິດຈະກຳຕ່າງໆ ໂດຍການນຳໃຊ້ແບບຈຳລອງ SD ໃນການພັດທະນາຫຼັກສູດ. ຂໍຂອບໃຈສຳລັບການຮັບຟັງຂອງທ່ານ.